ສະບາຍດີທຸກຄົນ ມື້ນີ້ມາຢູ່ກັບບ່າວແກ້ວອີກແລ້ວທຸກຄົນ. ເພິ່ນມາເບິ່ງລົດໃໝ່ເດ້ມື້ນີ້ ແມ່ນບໍ່? ເບິ່ງລົດໃໝ່ບໍ່? ມາເບິ່ງຊື່ ໆ ເບິ່ງຊື່ໆບໍ່ ໄດ້ໃດ ເບິ່ງຕິດໄມໃຫ້ກ່ອນ. ມາເບິ່ງລົດຊື່ ໆ. ເອີ ເບິ່ງຊື່ໆບໍ່? ແມ່ນ. ຊິຊື້ເລີຍບໍ່ ຫຼືບໍ່ເບິ່ງຊື່ໆ? ເບິ່ງຊື່ໆເນາະ. ອ້າວ ພີ່ນ້ອງ ລົດເພິ່ນ ທຳມະດາເດ້. ບຸນມີມໍເຕີ ບຸນມີໄຊມໍເຕີ ຮ້ານເພິ່ນ ນີ້ໆ ເຈ້ໆ ນີ້ອ້າຍເພິ່ນພາມາເບິ່ງ ຮູ້ຈັກດີດອກເພິ່ນວ່າ ເຮົາບໍ່ຮູ້ເຮົາ ພີ່ນ້ອງເອີຍ. ມານຳບ່າວແກ້ວຊື່ໆນະ ເຮົາບໍ່ໄດ້ມາຊື້ເອງນະພີ່ນ້ອງ ວາສະໜາເຮົາບໍ່ຫຼາຍປານນັ້ນ. ສະບາຍດີ ສະບາຍດີເດີ ມາເບິ່ງ ຖ່າຍເນາະ ເພິ່ນຊິມາຣີວິວ ເພິ່ນຊິເອົາລົດເພິ່ນເດ້. ເອີ ເພິ່ນຊິຖ່າຍເບິ່ງ ຕອນນີ້ຢູ່ທີ່ສະຫວັນເດ້ພີ່ນ້ອງ. ມື້ນີ້ເຮົາມີໂອກາດດີເດ້ ມາຢູ່ສະຫວັນ ນີ້ເນາະ ຮ້ານເພິ່ນ ບຸນມີໄຊມໍເຕີເນາະ ທາງເຂົ້າອັນເດີນຍົນພີ່ນ້ອງ. ລົດຫຼາຍຮ້ານນີ້ ທຸກຄົນມາຊື້ໄດ້ ທຸກຄົນຊື້ໃສ່ເພິ່ນໄດ້. ນີ້ເຈົ້າຂອງຮ້ານເພິ່ນ. ໂອ້ ລົດມືໜຶ່ງມືສອງມີເບິດເດ້ນີ້ທຸກຄົນ. ວາສະໜາເຮົາຊິໄດ້ຊື້ໄດ້ຂີ່ນຳເພິ່ນຢູ່ບໍ່ເດ້ທຸກຄົນ. ເອີ ໃຫ້ເພິ່ນຂີ່ ໃຫ້ເພິ່ນລອງເບິ່ງ. ນີ້ທຸກຄົນ ເຈົ້າຂອງ ເຈົ້າຂອງເພິ່ນຢູ່ພີ້ ເຮົາມານຳເພິ່ນຊື່ໆ ຄືເພິ່ນຊິເອົາແລ້ວຜູ້ນີ້ເດ້ພີ່ນ້ອງ ບ່າວແກ້ວເດ້. ເອີ ເປັນໃດ ເປັນໃດ ຄືມັດຕົວນະ? ໂດຍ ເຊີນເລີຍ ເຊີນເລີຍ. ເອີ ໄປເບິ່ງກັນທຸກຄົນ. ໂອ້ ເພິ່ນໄປເບິ່ງແລ້ວພີ່ນ້ອງ. ໂອ້ ລອງເບິ່ງເບິ່ງ ໂອ້ ເບິ່ງເບິ່ງຊະແນພີ່ນ້ອງ. ອ້າຍເພິ່ນ ນີ້ເນາະ ບ່າວແກ້ວ ເປັນຈັ່ງໃດ ເປັນຈັ່ງໃດ ມັກບໍ່? ມັກຢູ່. ເອີ ມັກຢູ່. ໄປຣີວິວເບິ່ງ ສະເພາະຕົວໃດຫັ້ນນະເຈົ້າ? ເຂັມໄມ້ບໍ່? ເອີ ເຂັມໄມ້ ເຂັມບໍ່? ນີ້ ສາມ ສອງ ສີ່ ຫົກ 395,619 ກິໂລ ເຂົາແລ່ນແລ້ວ. ເຂົາແລ່ນແລ້ວວ່າຮອດປີ 2017 ແຫຼະ. ເອີ ແລ່ນແລ້ວ. ຈັກປີມາແລ້ວນີ້ເດີ 17 18 19 20 21 22 23 24 25 26 9 ປີ 9 ປີ ໄດ້ 10 ປີ. ເອີ ກະດີ ຍັງສະພາບສ່ຳນີ້ເນາະ. ເອີ ແມ່ນລະ 10 ປີສະພາບສ່ຳນີ້ ກໍຖືວ່າສະພາບເດີມໆ. ລົດເພິ່ນຄັກພີ່ນ້ອງ ໂຟວິນ ອອຟໂຣດ ນິດສັນ ຟອດ ເຣນເຈີ ເພິ່ນໃຊ້ງານ ສີ່ປະຕູ ບໍ່ໜັກປານໃດ. ນິ້ມຢູ່ເນາະ. ນິ້ມຫັ້ນແຫຼະເອີຍ ຂອງແທ້ດີນີ້. ເອີ ບ່າວແກ້ວຊິມາລອງລົດ ນີ້ ທຳມະດາ ສຶກສາເບິ່ງກ່ອນ. ຄັກບໍ່? ມັກບໍ່? ມັກແທ້. ຄັກໆໆ. ເອີ ນີ້ກໍດຶງອອກໄດ້ບໍ່? ເອີ ອອກໄດ້ເນາະ ພີ່ນ້ອງເນາະ. ເຮົາບໍ່ເຄີຍເດ້ ພີ່ນ້ອງເອີຍ ເຮົາບໍ່ເຄີຍມີລົດໃຫຍ່ ຈິງເຮົາຂີ່ແຕ່ລົດຈັກ ມໍເຕີໄຊເຮົາແຫຼະ ພີ່ນ້ອງເອີຍ ວາສະໜາເຮົາ ໄດ້ມາເບິ່ງ. ອົາຣີວິວເພິ່ນເບິ່ງ ບ່າວແກ້ວ ຣີວິວໃຫ້ FC ເບິ່ງ. ແກ້ວມາຖ່າຍຄລິບຣີວິວສົ່ງໃຫ້ FC ເບິ່ງເນາະ ພີ່ນ້ອງເນາະ. ເປັນໃດ ເຊັດກ້ອງບໍ່? ແມ່ນ. ຖ່າຍໄປດູ. ຈັກມັນນິ້ມຢູ່ ນິ້ມແຫຼະ. ທຸກຄົນ ຮ້ານນີ້ໄດ້ມາມັນ ໂອ້ ນັກຮຽນເນາະ ລົດຫຼາຍທຸກຄົນ ມີທຸກລຸ້ນ ເລັກ ແນວນີ້ ເລັກຊັສກໍມີທຸກຄົນ ເລັກຊັສ LX 570. ຕໍ່ພີ່ນ້ອງ ລົດເພິ່ນຫຼາຍແຮງ ຫຼາຍແຮງພີ່ນ້ອງເອີຍ ລົດເພິ່ນ ນີ້ໆ. ເຈົ້າຂອງຮ້ານເພິ່ນກໍມາເບິ່ງ ຢືນເບິ່ງ ມາຢູ່ຕົງນີ້ພີ່ນ້ອງ. ເອົາ ຣີວິວໄປເລື້ອຍໆ ເຮົາພີ່ນ້ອງເອີຍ ພາພີ່ນ້ອງມາເບິ່ງລົດພີ່ນ້ອງມື້ນີ້. ເຮັດຢູທູບມາຫຼາຍປີແລ້ວ ກໍໄດ້ເວລາແຫຼະ ໄດ້ເວລາມາເບິ່ງຄືເກົ່ານີ້ແຫຼະນະ. ຄັກໆໆ ບ່າວແກ້ວວ່າມັກຄັນນີ້ເພິ່ນວ່າ ຟອດນີ້. ຄັກຢູ່ພີ່ນ້ອງ ແຕ່ຄືບໍ່ຕຽງເລີຍ ແມ່ນບໍ່ວະ? ບໍ່ຕຽງກໍທີ່ບອກວ່າເຮົາກໍບໍ່ຮູ້ພີ່ນ້ອງ ທີມງານລາວຫັ້ນແຫຼະເນາະ ເຫັນທີມງານບໍ່ຕຽງຂີ່ຫຼາຍພີ່ນ້ອງ. 300,000 300,000 300,000 ເຂົ້າ ເອົາ 300,000 ໄປເນາະ 300,000. ວ້າວ ເຍອະແຍະມາກມາຍທຸກຄົນ ລົດຄັນຊິເອົາ ຄັນມີເງິນເອົາຂີ່ແຄັບຕົວນີ້ເນາະ ຄັກອີ່ຫຼີ. ນີ້ກໍຣີໂວ ເຫັນບໍ່ວະ? ໜ້າຈະແມ່ນນະທຸກຄົນເນາະ. ຄັກໆໆ ພີ່ນ້ອງ ຖືກເລກກ່ອນ ເຮົາຈຶ່ງຊື້ພີ່ນ້ອງ ຫົກໂຕ. ຜູ້ຖືກເລກເລີຍຄືຊິແລ້ວແຫຼະພີ່ນ້ອງເອີຍ ໃຊ້ຍອດວິວກໍເທົ່ານີ້ນະ ຍອດວິວບໍ່ຫຼາຍ. ນີ້ພີ່ນ້ອງ ເສັ້ນ R1 ທຸກຄົນ. ແລ້ວແຕ່ລຸ້ນມັນ ແລ້ວແຕ່ລຸ້ນ ມັນມີຂັ້ນເລີ່ມຕົ້ນ ຂັ້ນກາງ ຂັ້ນທັອບ. ມາເບິ່ງລົດນຳບ່າວແກ້ວທຸກຄົນມື້ນີ້ ບ່າວແກ້ວພາມາເບິ່ງລົດ ເບິ່ງລົດນຳເພິ່ນ. ເດພີ່ນ້ອງ ເພິ່ນກໍລໍຣີວິວ ລໍຖ່າຍຄລິບໃຫ້ ໃຫ້ຄົນທີ່ວ່ານະ ຈະເອົາ ວ້າວ ທຸກຄົນ ໂອ້ ຍັງດີ ຍັງດີຢູ່ພີ່ນ້ອງ ສະພາບ. ພີ່ນ້ອງຄັນໃດສົນໃຈມາເບິ່ງໄດ້ເດີທຸກຄົນເດີ. ເຮົາກໍມານຳບ່າວແກ້ວທຸກຄົນເອີຍ ວາສະໜາເຮົາ ເຄີຍແຕ່ມາເບິ່ງນຳໝູ່. ວັນນີ້ຢູ່ທີ່ສະຫວັນນະເຂດ ມື້ນີ້ທຸກຄົນມາອັນ ຣີວິວລົດນຳບ່າວແກ້ວທຸກຄົນເນາະ. ເບິ່ງລົດນຳບ່າວແກ້ວວັນນີ້ທຸກຄົນ. ເບິ່ງແດ່ນີ້ພີ່ນ້ອງ ລົດຫຼາຍໆນະ. ນ້ອງທ່ານໃດສົນໃຈຢາກມາໄດ້ ມາເບິ່ງໄດ້ພີ່ນ້ອງ ສົນໃຈຢາກຊື້ນະ ມາຫຼິ້ນນຳເພິ່ນທຸກຄົນ. ໂດຍ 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 ໃຫ້ເພິ່ນລອງ ເພິ່ນຜູ້ຊິຊື້ ຂ້ອຍບໍ່ຈັກ. ຂ້ອຍມານຳເພິ່ນ. ວ້າວ ພີ່ນ້ອງ ບັນຍາກາດຄັກອີ່ຫຼີພີ່ນ້ອງ. ເດ້ ໂອ້ ດຽວເພິ່ນຊິລອງໃຫ້ເບິ່ງເດີພີ່ນ້ອງ. ເພິ່ນລອງໄປກ່ອນ. ບໍ່ໄດ້ແລ້ວ. ໄປບໍ່? ເອີ ໄປກັບໄປ ໄປຂີ່ກ່ອນພີ່ນ້ອງ. ໄປທຸກຄົນ ລອງລົດນຳບ່າວແກ້ວ. ເປັນໄງບ່າວແກ້ວ ຄັກບໍ່? ໂອ້ ນິ້ມເນາະ ຄັນອອກກໍຍັງນິ້ມເນາະ. ໂອ້ຍ ໂອ້ຍ ຍັງນິ້ມວ່າ. ໂອ້ ອັນນີ້ກໍຄືພໍ່ບ່າວແກ້ວເດີທຸກຄົນເດີ ເພິ່ນກຳລັງຊິມີຊ່ອງຄືກັນເພິ່ນເວົ້າ ໃກ້ແລ້ວເພິ່ນເວົ້າ. ດຽວຊິຕັ້ງຊ່ອງໃຫ້ເພິ່ນຢູ່ນະ. ໂດຍ ຕັ້ງໃຫ້ພໍ່ແດ່ ຕິດຕາມເພິ່ນເດີ. ເພິ່ນພາມາລອງລົດ ມາເບິ່ງລົດມື້ນີ້ພີ່ນ້ອງ ບ່າວແກ້ວຊິຊື້ລົດ. ນີ້ທຸກຄົນ ໂອ້ ນິ້ມອີ່ຫຼີ ຄັກອີ່ຫຼີພີ່ນ້ອງເອີຍ. ເບິ່ງດູເພິ່ນລອງລົດທຸກຄົນນີ້. ໂອ້ ເປັນໄງບ່າວແກ້ວ ຄັກບໍ່? ຄັກເລີຍ ຍັງໃໝ່. ເອີ ໃໝ່ເດ້. ໄປຢູ່ ຍັງໄປໄດ້ໃໝ່. ໂອ້ ພາຊິງເດີພີ່ນ້ອງນີ້. ລຸ້ນນີ້ຈັກຫຼັກຕົວນີ້? 10 ປາຍຫຼັກ 10 ປາຍຫຼັກ 15 16 ຫຼັກ ລະດັບນັ້ນເນາະ. ນ້ຳມັນບໍ່ເປືອງບໍ່? 15 16 ຫຼັກຕໍ່ລິດ. ເອີ ໂອ້ ຈັບ 3000 ແລ້ວກໍເປັນລົດລຸຍ ອັນນີ້ກໍສ່ຳລົດລຸຍນະ ມີໂຟວິນ. ແມ່ນ. ໃສ່ໄລຍະເຈາະ ເວລາພາຕົກພາເຂົາ. ໂອ້ ພີ່ນ້ອງ ຄັກອີ່ຫຼີ. ລອງລົດທຸກຄົນ ວ້າວ ຂີ່ລົດຫຼິ້ນກັບບ່າວແກ້ວ ມື້ນີ້ບ່າວແກ້ວວ່າຊິຊື້ ເຮົາເອງກະມານຳນ້ອງຊາຍແຫຼະທຸກຄົນ ທີ່ເພິ່ນມາເລືອກເອົາ ເຮົາບໍ່ໄດ້ເລືອກ. ຊິພາຊ່າງມາເບິ່ງອີກ ເອີ ຊ່າງມາເບິ່ງກ່ອນ. ໂດຍ. ມາເບິ່ງລະບົບຈັກ ລະບົບຫຍັງມັນກ່ອນ ລອງເບິ່ງ ເລກອອກດີຢູ່. ຄັກຢູ່ເນາະ. ເອີ. ຍັງຊິມາອີກເທື່ອໜຶ່ງເນາະ. ຄັກບໍ່ພໍ່ ຄັກບໍ່ ຄັກບໍ່ພໍ່ ຄັກຢູ່ບໍ່? ຄັກແລ້ວ ຄັກແລ້ວ. ໂອ້ ພໍ່ບ່າວແກ້ວວ່າຄັກທຸກຄົນ. ຄັກ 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 ເລກອອກດີ. ຈວດໆເລີຍເນາະ ສູງຄັກ. ນີ້ກໍເພິ່ນຍັງບໍ່ທັນໄດ້ເກັບຊອກເກັບສີໃຫ້ເດີ ເພິ່ນ ສີ ເອີ ເພິ່ນຍັງຊິເຮັດສີອີກບໍ່ນີ້? ເອີ ເກັບສີອີກ ເພິ່ນຂັດເງົາຂັດຫຍັງໃຫ້ແລ້ວ. ໂອ້. ສີໃຫ້ ເກັບເບິດເນາະແຖວນີ້. ເອີ ໂອ້ຍ ເພິ່ນເຂົ້າສະປາອີກ. ໂອ້. ເອີ ເພິ່ນໃຫ້ເພິ່ນແຕ່ງກັບເພິ່ນກໍເຮັດໃຫ້. ຄັກພີ່ນ້ອງ ຄັກ. 2016 17. ນີ້ນະທຸກຄົນ ວ້າວ ນີ້ເພິ່ນຊິຈ່າຍຮ້ານແລ້ວ ແຕ່ວ່າເພິ່ນໄປລ້ຽງຢູ່ພຸ້ນ. ໂອ້ ຂີ່ລົດຫຼິ້ນມື້ນີ້ພີ່ນ້ອງເອີຍ. ຄັກແລ້ວ ຄັກແລ້ວ. ຄັກເນາະ ຄັກເນາະ. ໂອ້ ນີ້ ຟອດຫຍັງເຂົາເອີ້ນນີ້ ຟອດເຣນເຈີ. ຟອດເຣນເຈີ. ເອີ. ມາເບິ່ງລົດຟອດເຣນເຈີ. ຟອດເຣນເຈີເດີ ນີ້ເດີ. ພໍ່ຫັ້ນຊື້ລົດຟອດໄຖນາ. ລູກກໍຊື້ລົດຟອດລົດກະບະ ເອີ ເນາະ. ເອີ ເອີ ລູກຊິຊື້ ລູກຊິຊື້. ພໍ່ຫັ້ນຊື້ແລ້ວລົດຟອດໄຖນາ. ເອີ ໄຖນາແລ້ວເນາະ. ເອີ ພໍ່ຊື້ແລ້ວ. ກະຊິໄດ້ລົງເຮັດຄລິບກ່ຽວກັບລົດໄຖນີ້ແຫຼະ. ໂອ້. ການໄປໄຖ ໄຖໄຮ່ໄຖນາເນາະ. ເພິ່ນຊິເປີດຊ່ອງເພິ່ນວ່າ ເພິ່ນ ພີ່ນ້ອງເອີຍ ພໍ່ບ່າວແກ້ວກໍໄດ້. ກຽມຕິດຕາມ ກຽມຕິດຕາມ. ກຽມຕິດຕາມແລ້ວໄວ້ນີ້ພີ່ນ້ອງ. ກຽມຕິດຕາມເປັນປົກກະຕິ. ໂອ້ ພີ່ນ້ອງ ຄັກອີ່ຫຼີ ນິ້ມໆ ພີ່ນ້ອງເອີຍ ຄັກອີ່ຫຼີ. ເຖິງແລ້ວບັດນີ້ ນີ້ເນາະທຸກຄົນ. ລົງເບິ່ງບັດນີ້ ເຮົາລົງບັດນີ້. ໂອ້ ໂອ້ ຄັກແທ້ ໄປລອງລົດມາກັບບ່າວແກ້ວ ກັບພໍ່ບ່າວແກ້ວ. ເປັນໃດບ່າວແກ້ວ ຄັກບໍ່? ຄັກເນາະ. ເອີ ຄັກໆໆ ເອີ ຄັກບໍ່? ຄັກຢູ່ ແຈ່ມຫຼາຍ ເພິ່ນວ່າແຈ່ມຫຼາຍພີ່ນ້ອງ. ເອີ ຕື່ນເຕັ້ນເວີຍ. ຕື່ນເຕັ້ນບໍ່? ຕື່ນເຕັ້ນ. ເອີ ໄດ້ຂີ່ລົດ ບໍ່ ເປັນແຟນຄລັບໃຫ້ນະຄັບເນາະ ຄັກເນາະ. ໂດຍ. ເອີ ຄັກພີ່ນ້ອງ. ສຳລັບຄລິບນີ້ກໍຊິສ່ຳນີ້ທຸກຄົນ ເຮົາພາບ່າວແກ້ວມາເບິ່ງລົດຢູ່ທີ່ຮ້ານໜຶ່ງ ຮ້ານທຳອິດກ່ອນທຸກຄົນ. ດຽວເຮົາຊິໄປໝ່ອງໃດຕໍ່ ກໍໄປເບິ່ງໃນຄລິບໜ້າຂອງເຮົາທຸກຄົນ. ຄລິບນີ້ກໍຢູ່ນີ້ລະກ່ອນພີ່ນ້ອງເນາະ ມາເບິ່ງລົດນຳເພິ່ນກ່ອນເນາະພີ່ນ້ອງ. ດຽວໄປເຈີກັນຢູ່ຄລິບໜ້າວ່າເພິ່ນຊິໄດ້ລົດແບບໃດ ຄັນແບບໃດນະທຸກຄົນນະ. ນີ້ເຮົາກໍມາເລືອກເບິ່ງຫຼາຍໆຄັນແຫຼະພີ່ນ້ອງ ວ່າງ່າຍໆ. ຕອນນີ້ກໍຍັງບໍ່ທັນໄດ້ ເພິ່ນກໍບໍ່ທັນວ່າເພິ່ນຊິເອົາ ມາເບິ່ງໄປເລື້ອຍໆກ່ອນ. ໂອ້ ມັນກໍຄັກເນາະ ວີໂກ້ ນີ້ທຸກຄົນ ນີ້ຄືເລກກ່ອນເຮົາຊິຊື້ ເທົ່ານີ້ພີ່ນ້ອງເອີຍ. ໃຊ້ຍອດວິວກໍບໍ່ໄດ້ແຫຼະ ເຮົາຍອດວິວບໍ່ຫຼາຍເນາະ. ແລ້ວສຳລັບຄລິບນີ້ຊິຈົບກ່ອນພີ່ນ້ອງ ພົບກັນໃໝ່ຄລິບໜ້າ ບາຍບາຍ ສຳບາຍດີ.